ພິທີປະກາດກົງຈັກສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບພະແນກການເງິນແຂວງ ໄດ້ຈັດຂຶ້ນໃນວັນທີ 17 ມີນາ 2026 ຢູ່ຫ້ອງປະຊຸມສ່ວຍສາອາກອນແຂວງ ໃຫ້ກຽດເຂົ້າຮ່ວມຂອງທ່ານ ພັນແສງ ວິພາວັນ ຫົວໜ້າພະແນກການເງິນແຂວງ, ມີຮອງປະທານສາມອົງການຈັດຕັ້ງມະຫາຊົນ ແລະ ພະນັກງານທັງສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບພະແນກການເງິນແຂວງເຂົ້າຮ່ວມ. ເພື່ອປະຕິບັດຕາມຂໍ້ຕົກລົງຂອງປະທານສະຫະພັນກຳມະບານແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະຮາກຖານສະຫະພັນກຳມະບານ, ຂໍ້ຕົກລົງຂອງຄະນະບໍລິຫານງານຊາວໜຸ່ມແຂວງ ວ່າດ້ວຍການແຕ່ງຕັ້ງບົ່ງຕົວຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮາກຖານສະຫະພັນແມ່ຍິງພະແນກການເງິນແຂວງບໍລິຄຳໄຊ. ໃນນັ້ນໄດ້ແຕ່ງຕັ້ງສະຫາຍ ສີສະຫງ່າ ແກ້ວປະເສີດ ເປັນປະທານສະຫະພັນກຳມະບານພະແນກການເງິນແຂວງ, ສະຫາຍ ບົວໄຄ ວົງຊົມພູ ເປັນຮອງປະທານສະຫະພັນກຳມະບານ, ສະຫາຍ ຄຳພູວຽງ ຄຳມະນີ ເປັນປະທານກົດກາ, ສະຫາຍ ນາງ ຟອງສະໝຸດ ຫຼວງເພັດ, ສະຫາຍ ຍອດ ອັກຄະວົງ, ສະຫາຍ ຄຳໄຊ ອິນທະວົງ ເປັນເລຂາຮາກຖານຊາວໜຸ່ມ, ສະຫາຍ ນາງ ຄອນພິນິດ ລໍມະນີ ເປັນຮອງເລຂາ ທັງເປັນຜູ້ກົດກາ, ສະຫາຍ ຂັນໄຊ ສິດທິດຳພາ ເປັນຮອງເລຂາ, ສະຫາຍ ສັນຍາລັກ ອິນປັນຍາ, ສະຫາຍ ສຸກພັນຊາ ຈະເລີນສຸກ ເປັນຄະນະ ແລະ ແຕ່ງຕັ້ງບົ່ງຕົວສະຫາຍ ນາງ ອິນທະວາ ວັນໂນນ ເປັນປະທານຮາກຖານແມ່ຍິງພະແນກການເງິນແຂວງ, ສະຫາຍ ນາງ ທິບພະຈັນ ສຸດທິປັນຍາ ເປັນຮອງປະທານ, ສະຫາຍ ນາງ ດາພອນ ຍອດລະວົງ ເປັນຜູ້ກົດກາ, ສະຫາຍ ນາງ ສົງການ ແກ້ວອັດສາວົງ ເປັນຮອງຜູ້ກົດກາ, ສະຫາຍ ນາງ ນິດລຳພອນ ພົມມະຈັກ ເປັນຄະນະຮາກຖານ. ໃຫ້ກຽດມອບຂໍ້ຕົກລົງໂດຍແມ່ນທ່ານຮອງປະທານສະຫະພັນກຳມະບານແຂວງ, ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ແລະ ຮອງປະທານສະຫະພັນແມ່ຍິງແຂວງ.